ຊຸມເຮົາບໍ່ຮູ້ນຳເລີຍໄດ໋ໂຕນີ້ ເຮົາບໍ່ຮູ້ນຳເລີຍ. ນີ້ກ່ອນອັນນີ້ເບິ່ງ ບ່າວວຽງຊິໃຫ້ເບິ່ງເນາະ ບ່າວລາວລາວໄປຈ່າຍເງິນຢູ່ໂຮງໝໍເນາະ. ເບິ່ງກ່ອນເດີ ເດັ່ງແສງຂຶ້ນກ່ອນ ຢ້ານວ່າ FC ເພິ່ນບໍ່ເຫັນຫັ້ນນະ. ເປັນຜູ້ໄວ້ໃຊ້ຈ່າຍ ແລ້ວກໍໄປໃຊ້ໜີ້ຄ່າລົດ ຄ່າລົດນະມາໃຫ້ຍາຍເອງ. ແມ່ນ ຍາຍເປັນຜູ້ເຊັນ. ອັນເດ ຍາຍຕ້ອງໃຫ້ລາວ ລ້ານຫ້າ. ເຈົ້າກໍຕ້ອງໃຫ້ລາວອີກລ້ານຫ້າ. ໃຫ້ລາວຈ່າຍຄ່າ ເຮົາໄປຈ່າຍຄ່າລົດ. ອັນນີ້ກໍລາວຊິຈ່າຍແບບນີ້ເນາະ. ນາງຕຸກກໍຢູ່ນຳກັນນີ້ເບິ່ງ ເຮົາເຊັນຮັບ ເປັນຜູ້ແລ່ນນະ ຂໍເພິ່ນນະ ນີ້ກໍໄດ້. ອັນນີ້ລ້ານຫ້າເນາະ. ໂດຍ ເປັນ 2 ລ້ານຫ້າ. ໂດຍ ຈົບທາງ ຈົບ ລົດ ແລ້ວກໍຄ່າໜີ້ທີ່ຢືມມາ ຄ່າໜີ້ ຄືບໍ່ໄດ້ເປັນໜີ້ແລ້ວເດີບາດນີ້ເດີ. ໂດຍ ໂດຍ ຄ່າອັນນັ້ນເປັນໜີ້ຢືມມັນ ຢືມນ້ອງ ຢືມນ້ອງມາ 2000. ແລ້ວກໍຄ່າອືດຄ່າຢາ ສ່ວນທີ່ເຫຼືອ 2000 ນີ້ເດີ ຄ່າອືດຄ່າຢາ ເອົາໄວ້ໃຊ້ຈ່າຍ ກິນໄວ້ໃຊ້ຈ່າຍ ໄວ້ຢ້ານວ່າເພິ່ນນັ້ນນີ້ ແມ່ນ ຄ່າດອງ. ນີ້ທັງໝົດນີ້ກໍເຫຼືອຢູ່ 2 ລ້ານຫ້າ ຊິມອບໃຫ້ທາງອ້າຍຈອດເດີ 2 ລ້ານຫ້າ. ດອງເງິນສອງດອງນີ້ເອົາໄປຄົນລະ 2 ລ້ານ. ແບ່ງກັນເລີຍ. ແມ່ນ. ໄປໃຊ້ໜີ້ ຄົນລະເຄິ່ງ ເອົາໄປໃຊ້ໜີ້. ບໍ່ມີ ບໍ່ມີ ບັດນີ້ ບໍ່ມີແລ້ວໄດ໋ ບໍ່ແມ່ນເຈົ້າຊິເວົ້າວ່າມີໜີ້ໄດ໋. ກະສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເພິ່ນເນາະ ທາງຝັ່ງລາວ ແລ້ວກະທາງຝັ່ງໄທເນາະ ເພິ່ນເນາະ ຢູ່ທາງຕ່າງປະເທດນຳເດີ ແມ່ໆ FC ທີ່ເຄົາລົບຮັກເນາະ ເພິ່ນເນາະ ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ເພິ່ນເນາະ. ອີກຄືເກົ່າຄືເດີມພີ່ນ້ອງເອີຍ ໜຶ່ງໄລຄ໌ ໜຶ່ງແຊ ຄືໜຶ່ງກຳລັງໃຈຂອງຢູທູບເບີເນາະ ເພິ່ນເນາະ. ເບິ່ງຄລິບແລ້ວກໍເບິ່ງໂຄສະນາພີ່ນ້ອງເອີຍເນາະ ເຂົ້າມາຊັບພອດໂຄສະນາໃຫ້ເຮົາ ເຮົາກໍມີລາຍໄດ້ຈາກການເຮັດຄລິບພີ່ນ້ອງເອີຍເນາະ ບໍ່ໜ້ອຍກໍຫຼາຍ ແລ້ວແຕ່ FC ເບິ່ງໃຫ້ ເບິ່ງສັ້ນເບິ່ງຍາວເນາະ ເພິ່ນເນາະ. ຈັກ 4-5 ນາທີ ຫຼືວ່າ 6-7 ນາທີເນາະ ເພິ່ນເນາະ ກ່ອນຈະເລື່ອນຜ່ານພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງໃຫ້ກັນແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ແດ່ເນາະ. ມື້ນີ້ເນາະ ເພິ່ນເນາະ ກໍຄືບ່າວວຽງໄດ້ເວົ້າຫັ້ນແຫຼະພີ່ນ້ອງເອີຍ FC ບາງຄົນເພິ່ນກໍຍັງຢາກໃຫ້ເຂົ້າໄປຫາອັນພໍ່ຈ່ອຍກັບອັນແມ່ມຸດເນາະ ເພິ່ນເນາະ. ຄືວ່າທາງອັນເອື້ອຍມຸດເພິ່ນ ລາວໄດ້ແຈ້ງບ່າວວຽງແລ້ວ ມື້ເຊົ້ານີ້ ຄືບ່າວວຽງເຮັດຄລິບອອກໄປຫັ້ນແຫຼະ ກໍຄືວ່າລາວຈະມາຫາຫ້ອງເຊົ່າເນາະ ເພິ່ນເນາະ. ອັນນີ້ກໍຄືວ່າມາຫາຫ້ອງເຊົ່ານີ້ ຄືວ່າແບບວ່າລາວອັນບໍ່ໄດ້ວ່າຢ້ານ ຫຼືວ່າບໍ່ໄດ້ວ່າຖືກເຂົາໄລ່ອອກນູ້ນນັ້ນນີ້ດອກພີ່ນ້ອງເອີຍເນາະ. ລາວຊິມາເຊົ່າຫ້ອງຢູ່ບ່ອນໃນເມືອງ ແລະລາວຊິຫາຄ້າຂາຍເນາະ. ລາວຊິຫາຄ້າຂາຍ ລາວຢູ່ຫັ້ນນະ ມັນຢູ່ນອກແດ່ເນາະ ເພິ່ນເນາະ ມັນຢູ່ນອກແດ່ ຄ້າຂາຍກໍຍາກ. ຖ້າວ່າຊິທຽວໄປທຽວມານີ້ ລົດຈັກລາວມັນກໍກິນນ້ຳມັນເນາະ ລົດລາວມັນກໍເກົ່າແລ້ວ ຄ່ານ້ຳມັນລາວກໍຊິຕົກຢູ່ເປັນແສນແລ້ວ ຖ້າວ່າທຽວໄປທຽວມານະ ມື້ໜຶ່ງ ລາວກໍເລີຍວ່າຢ້ານມັນບໍ່ໄຫວຫັ້ນນະພີ່ນ້ອງ ກໍເລີຍອັນນັ້ນພີ່ນ້ອງເອີຍເນາະ ກໍເລີຍອອກມາຫາຄ້າຂາຍ ທົດລອງເບິ່ງໃນອາຊີບທີ່ເຈົ້າຂອງມັກເນາະ ເພາະວ່າລາວເຄີຍຂາຍ ແຕ່ເປັນລູກນ້ອງເຂົາເນາະ ຕອນນັ້ນລາວເປັນລູກນ້ອງເຂົາ ແຕ່ວ່າລາວມັກ ຖ້າວ່າມີທຶນມີຮອນ ຫຼືວ່າຄ້າຂາຍເຄື່ອງຂອງໃນຈັ່ງໃດກະຈັ່ງຄ່ອຍວ່າກັນແບບນີ້ນະພີ່ນ້ອງ. ຄືວ່າຍ້າຍມາ ຖ້າວ່າອັນນີ້ບ່າວວຽງວ່າ ຖ້າວ່າອັນທາງອັນເອື້ອຍມຸດ ຫຼືວ່າທາງພໍ່ຈ່ອຍຍັງຢູ່ຫັ້ນນີ້ ຖ້າວ່າມີຄົນເຂົ້າໄປສຳພາດນ້ອງຕຸກນີ້ ວ່າຍັງຊິມີເລື່ອງຕາມມານຳຫຼັງແຫຼະພີ່ນ້ອງ ຍັງຊິມີເລື່ອງຕາມມານຳຫຼັງ ເພາະວ່ານ້ອງຕຸກລາວຊິມັກເວົ້າໃສ່ຮ້າຍພໍ່ໂຕເອງພີ່ນ້ອງເອີຍເນາະ ມັກເວົ້າໃສ່ຮ້າຍພໍ່ໂຕເອງນູ້ນນັ້ນນີ້ແຫຼະພີ່ນ້ອງເອີຍເນາະ. ເທົ່າທີ່ວ່າເຮົາເບິ່ງເນາະພີ່ນ້ອງເນາະ ຂະໜາດວ່າບອກນຳແດ່ແລ້ວພີ່ນ້ອງເອີຍ ຄຳບໍ່ບອກນີ້ແຮງຈັກຊິຊ່ຳໃດ. ເຮົາບອກວ່າບໍ່ຢາກໃຫ້ເວົ້າກັນນູ້ນນັ້ນນີ້ພີ່ນ້ອງ ບອກໃຫ້ເອົາຄວາມດີເຂົ້າຫາກັນເນາະພີ່ນ້ອງເນາະ ເພື່ອວ່າຈະຢູ່ງ່າຍ ຢູ່ງ່າຍແລ້ວກໍມີຢູ່ມີກິນເນາະພີ່ນ້ອງເນາະ ຢູ່ງ່າຍແລ້ວກໍມີຢູ່ມີກິນ. ຕອນທີ່ບ່າວວຽງແນະນຳ ຕອນທີ່ອອກມາແຕ່ໂຮງໝໍເນາະພີ່ນ້ອງເນາະ ຕອນທີ່ອອກມາແຕ່ໂຮງໝໍ ແນະນຳ ແລ້ວກໍອະທິບາຍໃຫ້ຟັງ ທັງຜົວ ແລ້ວກໍທັງເມຍເນາະ ທັງນ້ອງຕຸກນີ້ ວ່າໃຫ້ເມືອຢູ່ນຳພໍ່ກັບແມ່ຢູ່ເຮືອນຫັ້ນ ເລື່ອງນ້ຳເລື່ອງໃນກໍໃຫ້ຜົວນີ້ເປັນຄົນແກ່ເອົາ ໃຫ້ຜົວເປັນຄົນໄປຂົນໄປແກ່ເນາະ ຢູ່ເຮືອນຫັ້ນພີ່ນ້ອງເອີຍເນາະ ໃຫ້ຢູ່ຫັ້ນ. ຖ້າວ່າຟັງຄວາມນີ້ ອາດຊິສະໜຸກສະບາຍໄດ໋ພີ່ນ້ອງ ຕາມທີ່ບ່າວວຽງເບິ່ງເນາະ ອາດຊິມີຜູ້ຫຼັກຜູ້ໃຫຍ່ຊ່ວຍເນາະ ຜູ້ໃຫຍ່ເພິ່ນກໍຄືດູໂຕນສົງສານຫັ້ນແຫຼະພີ່ນ້ອງ ອາດຈະມີຜູ້ໃຫຍ່ຊ່ວຍໄດ໋ ຖ້າວ່າຟັງຄວາມບ່າວວຽງ ຖ້າວ່າກັບມາຢູ່ເຮືອນນຳພໍ່ນຳແມ່ແຕ່ຕອນແລກເດ້ ໃຫ້ພໍ່ໃຫ້ແມ່ນະເບິ່ງຊ່ອຍ ຊ່ຳທີ່ນັ້ນແຫຼະ ຢູ່ຫັ້ນກະຄືເກົ່າຫັ້ນແຫຼະພີ່ນ້ອງເນາະ ບັດຍາມລູກໄຫ້ກະມີແຕ່ນ້ອງຕຸກຫັ້ນ ພີ່ນ້ອງເບິ່ງ ເບິ່ງເອົາເອງ ເບິ່ງເອົາເອງ ເບິ່ງອັນນັ້ນ ຄົນອື່ນກໍບໍ່ໄດ້ເບິ່ງ ເພາະວ່າລາວກໍມີແຕ່ເວລາໄຫ້ເວລາຫຍັງ ລະມີແຕ່ລາວເອງຫັ້ນນະພີ່ນ້ອງ ເຮັດ ນ້ອງຕຸກເບິ່ງເອງຄືເກົ່າ ກໍຕ້ອງນັ້ນພີ່ນ້ອງເອີຍເນາະ ຕ້ອງເບິ່ງ. ນີ້ແຫຼະ ຖ້າວ່າຟັງຄວາມ ຫຼືວ່າເຮົາກໍແນະນຳທຸກຢ່າງເນາະ ໃຫ້ຢູ່ຫັ້ນ ໃຫ້ຢູ່ເຮືອນ ແລ້ວກໍບໍ່ຕ້ອງໃຫ້ມາຢູ່ພີ້ ມັນການເຮັດວຽກເຮັດງານຊຸມເຮົາມັນກໍຍາກເນາະ ຖ່າຍຄລິບ ເພາະວ່າ FC ເພິ່ນບໍ່ຢາກເບິ່ງແລ້ວພີ່ນ້ອງເນາະ ຖ້າວ່າຢູ່ຫັ້ນເພິ່ນບໍ່ຢາກເບິ່ງເນາະ ເຮົາກໍອະທິບາຍໃຫ້ຟັງເບິດ ຄິດວ່າລາວຈະເຂົ້າໃຈຫັ້ນແຫຼະພີ່ນ້ອງ ຄິດວ່າລາວຈະເຂົ້າໃຈ ເພາະວ່າເຮົາກໍບອກຢູ່ ຖ້າທາງຜົວ ຫຼືວ່າທາງບ່າວໄຊນີ້ ບໍ່ຢາກອອກກ້ອງເນາະ ບໍ່ຢາກອອກກ້ອງ ຫຼືວ່າບໍ່ຢາກນັ້ນກໍບໍ່ເປັນຫຍັງເນາະ ແຕ່ວ່ານັ້ນ ແຕ່ວ່າພໍມື້ຊິອອກແຕ່ໂຮງບານເນາະ ມື້ແຕ່ອອກແຕ່ໂຮງໝໍນີ້ ກະເຂົາເຈົ້າວ່າເຮັດແນວໃດກະຢ່າ ຢືນຢັນຄຳເກົ່າ ຊິມາຢູ່ນຳເຮືອນປູ່ເຮືອນຍ່າເນາະ ເຮືອນປູ່ເຮືອນຍ່າ ຄອບຄົວນີ້ ມາແລ້ວກະບໍ່ໄດ້ຢູ່ນຳເມຍລະ ມີແຕ່ໄປຫາວ່າໄປເຮັດງານເຮັດຫຍັງຫັ້ນນະ ໄປເຮັດງານເຮັດຫຍັງຢູ່ສວນອ້ອຍ ຂຶ້ນອ້ອຍຂຶ້ນຫຍັງ ແຕ່ກະຈົນເຖົ້າມາ ມາຮອດເຮືອນເບິດເນາະ ພຽງເນາະ ມາຮອດເຮືອນມາໄດ້ຫຼາຍມື້ລະພີ່ນ້ອງເອີຍ ສີ່ຫ້າມື້ເນາະ ສາມສີ່ມື້ ບໍ່ຄືສີ່ຫ້າມື້ແຫຼະ ກໍຍັງບໍ່ໄດ້ມີບັນຫາເລື່ອງເງິນ ເຮົາຖາມຫຍັງກໍຄືວ່າເບິດ ຕັດອອກເບິດເລື່ອງເງິນນີ້ ເຮົາຖາມນີ້ ເລື່ອງເງິນນີ້ຄືວ່າຕັດອອກເບິດເລີຍພີ່ນ້ອງ ບໍ່ໄດ້ມີບັນຫາເລີຍເລື່ອງເງິນເລື່ອງຫຍັງເນາະ ເຮົາຖາມນີ້ຄືວ່າຈົບແລ້ວ ເລື່ອງເງິນນີ້ບໍ່ມີຫຍັງ ບໍ່ມີຫຍັງຫຍຸ້ງກ່ຽວແລ້ວ ບໍ່ມີຫຍັງກ່ຽວຂ້ອງໃນເລື່ອງເງິນເລື່ອງຫຍັງເນາະ ຄືບ່າວວຽງເວົ້າຫັ້ນແຫຼະ ບໍ່ມີຫຍັງກ່ຽວຂ້ອງເລີຍໃນເລື່ອງເງິນເລື່ອງຫຍັງ ເຮົາຖາມກໍຄືວ່າຈົບ ບໍ່ມີ ຖາມໃຜກໍບໍ່ມີ ຖາມປູ່ຖາມຍ່າ ຖາມເບິດ ທັງຕາຈ່ອຍ ທັງນ້ອງຕຸກ ຖາມຕໍ່ໜ້າກັນມາຫຍັງກໍຄືວ່າຈົບເນາະ ພໍເລື່ອງເງິນມານີ້ກະ ຄືທາງບໍ່ຈິດລາວເອົາເຂົ້າໄປນີ້ກະ ຝາກໄວ້ ບັດນ້ອງຕຸກບັດໄປເອົາເງິນພໍ່ ໄປເອົາເງິນຂອງແມ່ຫັ້ນ ເງິນຂອງພໍ່ຂອງແມ່ຫັ້ນ ມັນກໍເລີຍມີບັນຫາເລື່ອງເງິນມາ ແລ້ວກໍເລື່ອງໜີ້ເລື່ອງຫຍັງ ຍັງຄືທີ່ບ່າວບອດເພິ່ນເຮັດຄລິບອອກມາວ່າ ທາງທ້າວໄຊໂທໄປຖາມເອົາ ຖາມເງິນວ່າເງິນຍັງເຫຼືອບໍ່ ຄຳເງິນເຫຼືອ ເງິນຜູ້ໃຫຍ່ເຫຼືອ ມັນຍັງຈັ່ງຊັ້ນຈັ່ງຊີ້ນະ ຢາກໄດ້ມາໃຊ້ຄ່າໜີ້ເປັດໜີ້ຫຍັງ ໜີ້ເປັດໜີ້ໄກ່ ແຕ່ຕອນນັ້ນນະ ທາງທີມງານເຮົາເຂົ້າໄປນັ້ນ ຄືບໍ່ເວົ້າ ແລະ ຄືບໍ່ຖາມໂລດວ່ານັ້ນ ຄືວ່າເປັດໄກ່ກໍຊິຫາເອົານຳອັນນີ້ແຫຼະ ຊິໃສ່ເປັດໃສ່ຫຍັງນຳເຮືອນນຳຊານເນາະ ພຽງເນາະ ບັດພໍອັນນັ້ນໂທໄປຖາມວ່າຢາກໄດ້ເງິນຄ່າເປັດຄ່າໄກ່ ຄ່າໜີ້ຄ່າຫຍັງ ໃນເລື່ອງສ່ວນໂຕນີ້ນະ ໃນມຸມມອງຂອງບ່າວວຽງນະ ເລື່ອງເປັດໄກ່ ຫຼືວ່ານັ້ນນີ້ນະ ຖ້າບໍ່ມີໃຜ ເຮົາກໍ ໂຕເຮົາເອງ ຄອບຄົວເຮົາເອງນີ້ ເຮົາຕ້ອງເປັນຄົນທີ່ຫາວິ່ງແລ່ນຫາຢູ່ແລ້ວນະພີ່ນ້ອງ ບໍ່ຕ້ອງຈຳເປັນຕ້ອງໂທໄປເອົາເງິນນຳຜູ້ນັ້ນຜູ້ນີ້ຫັ້ນນະພີ່ນ້ອງ. ໂຕເຮົາເອງກໍຕ້ອງເປັນຄົນວິ່ງເຕັ້ນ ຫຼືວ່າວິ່ງແລ່ນຫາຢູ່ແລ້ວນະພີ່ນ້ອງ ບໍ່ຕ້ອງຈຳເປັນວ່າໂທໄປຫານຳຜູ້ນັ້ນຜູ້ນີ້ ຖ້າເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ແລ້ວກໍຢ່າເນາະ ໃຫ້ຄິດເຫັນຄວາມດີເນາະ ໃຫ້ຄິດເຫັນຄວາມດີທີ່ວ່າເພິ່ນ ລົດລາງເພິ່ນນີ້ແກ່ຂຶ້ນມາໂຮງໝໍ ແບບພາເຕັ້ນພາແລ່ນຢູ່ໂຮງໝໍເນາະ ພຽງເນາະ ຕອນທີ່ຢູ່ໂຮງໝໍພີ່ນ້ອງເອີຍເນາະ ຕອນທີ່ຢູ່ໂຮງໝໍ ຄ່າຫືດຄ່າຢາເນາະ ເພງເນາະ. ຕອນທີ່ຊຸມເຮົາຍັງບໍ່ໄດ້ເຂົ້າໄປເນາະ ຖືໃບຢານະ ຍ່າງໄປຍ່າງມາ ຍ່າງພຸ້ນຍ່າງພີ້ ບໍ່ມີເງິນໄປເອົາເດ້ຊະພີ່ນ້ອງ. ແລ້ວກໍມາຍື່ນໃຫ້ຢູທູບເບີນີ້ ຢູທູບເບີໄປເອົາຢາມາ ໄປຈ່າຍຄ່າຢາ ນູ່ນນັ້ນນີ້ແຫຼະພີ່ນ້ອງເອີຍເນາະ. ກະໃຫ້ຄິດເຫັນຄວາມດີໂຕນີ້ນຳພີ່ນ້ອງເອີຍເນາະ. ຄືວ່າຊຸມເຮົານະ ເປັນທີມງານແບບວ່ານ້ອຍໆເນາະ ພຽງເນາະ ອາດຈະບໍ່ໃຫຍ່ ຫຼືວ່າອາດຈະບໍ່ໝັ້ນຄົງແບບຄືທີມຊ່ອງໃຫຍ່ໆ ແລ້ວກະ ແຕ່ວ່າບາງທີ ບາງເທື່ອບາງທີກໍອາດຈະມີຄວາມດີຢູ່ພີ່ນ້ອງເອີຍເນາະ ທີ່ວ່າເຮົາຍື່ນມືເຂົ້າໄປຊ່ວຍ ແລ້ວຜູ້ຫຼັກຜູ້ໃຫຍ່ເພິ່ນເນາະ ກໍພ້ອມທີ່ຈະຊ່ວຍເນາະ ພຽງເນາະ ຊັບພອດ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໃຫ້ຄ່ານ້ຳເມືອກນ້ຳມັນນຳ ໃນການ ແຕ່ມື້ແລກເຮົາລົງໄປນະ ບໍ່ໄດ້ມີຫຍັງເດ້ພີ່ນ້ອງ ພາກັນເກັບເງິນກັນເນາະ ເຂົ້າຄ່າລົດຄ່າຫຍັງ ຄ່ານ້ຳເມືອກນ້ຳມັນ. ຕອນແລກເຂົ້າໄປຫານີ້ກໍທາງອັນ ເຂົ້າໄປຫາທຳອິດເນາະພີ່ນ້ອງເນາະ ເຂົ້າໄປຫາທຳອິດນີ້ກໍມີທັງຄອມເມັນຫຼາຍ ແລ້ວກໍບໍ່ຫຼາຍເນາະ ຄືວ່າຫຼາຍເນາະພີ່ນ້ອງເນາະ ກໍຢາກໃຫ້ຄິດເຫັນຄວາມດີກັນນຳເນາະພີ່ນ້ອງເນາະ. ເພາະວ່າບັດມາຮອດເຮືອນຮອດຊານແລ້ວ ນາງຕຸກນາງຫຍັງ ແຂງແຮງແຂງຫຍັງແລ້ວ ຄຳເວົ້າຄຳຈາກໍເລີ່ມແຂງກະດ້າງຂຶ້ນມາຄືເກົ່າຫັ້ນນະພີ່ນ້ອງ. ເຮົາກໍບໍ່ຢາກຄັກປານໃດເນາະ ຕອນນີ້ FC ເພິ່ນກໍແນະນຳໃຫ້ອອກຫ່າງ ບໍ່ຢາກໃຫ້ເຂົ້າໃກ້ ເພາະວ່າມັນເກີດເລື່ອງບັນຫາໃນເລື່ອງເງິນນີ້ແຫຼະ ເລື່ອງເງິນເປັນໜີ້ເປັນຫຍັງນີ້ແຫຼະພີ່ນ້ອງ. ໃນເລື່ອງໜີ້ນີ້ ແທນທີ່ແບບວ່າຄຳວ່າເປັນອະດີ ຫຼືວ່າໃຜເປັນໜີ້ອະດີ ກໍຄຸຍກັບເຈົ້າຂອງໜີ້ເນາະ ວ່າຊິຄຸຍກັນແບບໃດ ຄຸຍກັນແບບໃດ ວ່າໃຜເປັນໜີ້ໃຜ ໃຫ້ມັນຄັກເນາະພີ່ນ້ອງເນາະ ຄຸຍກັນໃຫ້ມັນລະອຽດ ຢ່າບໍ່ຕ້ອງອັນທວງຖາມກັນແບບນີ້ຫັ້ນນະພີ່ນ້ອງ. ເວົ້າຢູ່ແຕ່ອັນນີ້ ນີ້ຄຳເກົ່າເນາະພີ່ນ້ອງ. ມື້ແລກເດີພີ່ນ້ອງ ບ່າວວຽງຊິໃຫ້ເບິ່ງທີ່ວ່າ ການທີ່ຈ່າຍໜີ້ທັງເບິດ ເງິນທີ່ມັນໂຕອັນ ໂຕໜີ້ແລກ ໜີ້ກ້ອນແລກທີ່ວ່າຊຸມເຮົາບໍ່ຮູ້ ຊຸມເຮົາບໍ່ຮູ້ນຳເລີຍໄດ໋ໂຕນີ້ ເຮົາບໍ່ຮູ້ນຳເລີຍ ໜີ້ກ້ອນອັນນີ້ ເບິ່ງ ບ່າວວຽງຊິໃຫ້ເບິ່ງເນາະ. ບ່າວລາວລາວໄປຈ່າຍເງິນຢູ່ໂຮງໝໍເນາະ. ເບິ່ງກ່ອນເດີ ເດັ່ງແສງຂຶ້ນກ່ອນ ຢ້ານວ່າ FC ເພິ່ນບໍ່ເຫັນຫັ້ນນະ. ເປັນຜູ້ໄວ້ໃຊ້ຈ່າຍ ແລ້ວກໍໄປໃຊ້ໜີ້ຄ່າລົດ ຄ່າລົດນະມາໃຫ້ຍາຍເອງ. ແມ່ນ ຍາຍເປັນຜູ້ເຊັນ. ອັນເດ ຍາຍຕ້ອງໃຫ້ລາວ ລ້ານ 5 ເອີ ແລ້ວກໍຕ້ອງໃຫ້ລາວອີກລ້ານ 5. ເອີ ເຮົາໄປຈ່າຍຄ່າລົດ. ອັນນີ້ກໍລາວຊິຈ່າຍແບບນີ້ເນາະ. ນາງຕຸກກໍຢູ່ນຳກັນນີ້ເບິ່ງ ເຊັນຮັບຜູ້ເຕັນຜູ້ແລ່ນມາຂໍເພິ່ນນະ ແມ່ນຈັ່ງໃດ. ອັນນີ້ລ້ານ 5 ເນາະ. ໂດຍ ເປັນ 2 ລ້ານ 5 ຈົບທັງ ຈົບ ຄ່າລົດ ແລະ ກໍຄ່າໜີ້ ຄ່າໜີ້ ຄືບໍ່ໄດ້ເປັນໜີ້ແລ້ວເດີບາດນີ້ເດີ. ໂດຍ ໂດຍ ກໍຄ່າອັນນັ້ນເປັນໜີ້ຢືມມັນ ຢືມນ້ອງ ຢືມນ້ອງມາ 2000. ໂດຍ ເອີ ແລ້ວກໍຄ່າຫືດຄ່າຢາ ສ່ວນທີ່ເຫຼືອ 2000 ນີ້ເດີ ຄ່າຫືດຄ່າຢາ ເອົາໄວ້ໃຊ້ຈ່າຍ ໄວ້ໃຊ້ຈ່າຍ ໄວ້ຢ້ານວ່າເພິ່ນນັ້ນນີ້ສະດອງ. ມີທັງເບິດນີ້ກໍເຫຼືອຢູ່ 2 ລ້ານ 5 ບາດ ຊິມອບໃຫ້ທາງອ້າຍຈອດເດີ 2 ລ້ານ 5. ຕ້ອງເງິນສອງນ້ອງນີ້ເອົາໄປຄົນລະ 2 ລ້ານ. ແບ່ງກັນເລີຍ. ແມ່ນ. ໄປໃຊ້ໜີ້ ຄົນລະເຄິ່ງ ເອົາໄປໃຊ້ໜີ້. ບໍ່ມີ ບໍ່ມີ ບັດນີ້ ບໍ່ມີແລ້ວໄດ໋ ບໍ່ແມ່ນຈະຊິບອກວ່າມີໜີ້ໄດ໋. ນີ້ບໍ່ມີແລ້ວ ໃນມື້ນັ້ນແຫຼະ ມັນຄືວ່າຈົບ ເຄຍຈົບເລື່ອງນີ້. ເງິນສ່ວນໂຕມາຊ່ອຍລູກໃພ້ລູກຊາຍນະ ມັນມາ ບໍ່ຮູ້ ຕອນນີ້ເຮົາບໍ່ຮູ້ ບໍ່ຖາມອີກ ມາລາວບໍ່ຖາມ ເອີ ຖາມແຕ່ໜີ້ ສ່ວນເງິນຢ່າງອື່ນບໍ່ຮູ້ ກໍຄືເປັນໜີ້. ເບິດອັນນັ້ນລະກໍແມ່ກໍບໍ່ມີ ແລ້ວກໍເພິ່ນວ່າຊິສົ່ງ ກໍບໍ່ຈັກແມ່ເຮັດ ພາກັນເຮັດ ບໍ່ຈັກແມ່ເວົ້າ ຢາກເອົາມາສົ່ງດອງນະ ເອົາເມືອນະດອງ ເຮົາບໍ່ມີເງິນ ເຮັດເປົ່າແລ້ວ ລາວກໍບໍ່ຕັດສິນແລ້ວ ລາວວ່າເຮັດໄດ້ຊັ້ນ ຕາມເຮັດຕາມໝໍ ເພິ່ນວ່າໄດ້ຕັດສິນໃຈມາພີ້ ບໍ່ມີກໍບໍ່ມີ ບໍ່ມີກໍໄປ. ໂດຍ ແລະຕອນ ໜີ້ລົດ ແລະຕອນນີ້ຄ່າຫືດຄ່າຢານີ້ ຄືຈ່າຍເບິດແລ້ວແມ່ນບໍ່? ແມ່ນ ເບິດແລ້ວ ຢາຍັງແຕ່ຄ່າລົດເພິ່ນເອົາມາສົ່ງ. ອໍ ເບິດແລ້ວເນາະ. ເອີ ເພາະເງິນອັນນັ້ນກໍແມ່ນຈ່າຍແລ້ວ ຢືມເພິ່ນແລະຈ່າຍກໍໄດ້ ມັນມີສ່ຳນັ້ນນະ ໄດ້ສ່ຳນັ້ນ ແຕ່ດອກລາວກໍຊອກຫາບໍ່ໄດ້. ໂອ້ຍ ຄັນວ່າເງິນນັ້ນນີ້ກໍໄປຊື້ຢົງຊື້ຢາ ຊື້ນັ້ນຊື້ນີ້ກໍຊິເບິດແລ້ວວ່າ ເງິນນັ້ນທີ່ວ່ານາງຕຸກກັບຜົວໄປຕັດອ້ອຍຫັ້ນນະ. 3 ລ້ານ 9 ເນາະ ທັງເບິດ 3 ລ້ານ 9 3 ລ້ານ 7 ເປັນ 3 ລ້ານ 9 ພີ່ນ້ອງເອີຍ 4 ລ້ານເນາະ ແມ່ນ ແລ້ວກໍມັນກໍບໍ່ຮູ້ຂ່າວຫຍັງແນ່ວ່າ ປົກກະຕິນ້ອງນ້ອຍເຮົາຂາຍເມື່ອຍ ຍົກເຂົາບໍ່ໄດ້ເມື່ອຍ ເອົາເມືອໄດ້ ເອົາເມືອໃຫ້ສາວບ້ານເຮົາແລ້ວວ່າ ເພິ່ນເຄີຍຊ່ອຍເຫຼືອເຂົາຫັ້ນນະ. ຄືຊິມອບ ແບບວ່າມອບຊື່ນີ້ເນາະ ອັນນີ້ໃຫ້ແມ່ເພິ່ນ ລ້ານໜຶ່ງ ເອົາໄປໃຊ້ໜີ້ເຂົາ ໃຊ້ໜີ້ເຂົາໃຫ້ມັນແລ້ວ ໃຊ້ໜີ້ເຂົາ ບາດນີ້ ອັນສ່ວນທີ່ເຫຼືອນີ້ 4 ລ້ານ ພີ່ນ້ອງເອີຍ 4 ລ້ານ ຊິມອບໃຫ້ແມ່ປ້າ ອຸໄລວັນ ຈຳຊື່ບໍ່ໄດ້ ໂດຍຜູ້ໃຫຍ່ໃຈດີ ເພິ່ນກະແຂງແຮງ. ເນາະ ພີ່ນ້ອງ FC ກໍຢ້ານວ່າເພິ່ນບໍ່ເຫັນຄລິບນີ້ ບາງຄົນເນາະ ບາງຄົນເພິ່ນຍັງບໍ່ເຫັນຄລິບນີ້ ຄລິບນີ້ກໍຄືວ່າຄຳຕອບແຫຼະ ໃນການອັນນີ້ເນາະ ໃນເງິນເຄຍນີ້. ບັດທີນີ້ເນາະ ພີ່ນ້ອງເນາະ ນ້ອງຕຸກນັ້ນຍັງວ່າ ເຈົ້າຂອງໜີ້ຄືແນວໃດ ວ່າເພິ່ນຍັງຢາກມີ ວ່າມີໜີ້ອີກຫັ້ນນະ ພີ່ນ້ອງ ກໍຕອນເວົ້າມື້ທຳອິດນັ້ນ ເຮົາຖາມທຸກຢ່າງແລ້ວ ຖາມທຸກຢ່າງແລ້ວ ຄືວ່າຈົບສິ້ນໃນເລື່ອງໜີ້ເລື່ອງຫຍັງນະ ຈົບສິ້ນແລ້ວລະ ເພາະວ່າການໂຕນັ້ນມັນກໍໃຊ້ ນ້ອງຕຸກກໍຢູ່ຫັ້ນ ໃຜກໍຢູ່ຫັ້ນ ກໍໃຊ້ຈ່າຍເບິດແລ້ວ. ແຕ່ສົມມຸດເນາະ ຖ້າສົມມຸດອີ່ຫຼີ ຖ້າວ່າເປັນໜີ້ອີ່ຫຼີກະໜີ້ຫຍັງເນາະ ພີ່ນ້ອງ ກະໜີ້ທີ່ວ່າເງິນມາປົວນ້ອງຕຸກເນາະ ພີ່ນ້ອງເນາະ ເງິນທີ່ວ່າມາປົວນ້ອງຕຸກ ສົມມຸດວ່າມີໜີ້ ອັນນີ້ນີ້ບໍ່ວຽງແຄ່ສົມມຸດ ພີ່ນ້ອງ ສົມມຸດວ່າມີໜີ້ເງິນທີ່ມາປົວນ້ອງຕຸກນີ້ ກະບໍ່ສົມຄວນທີ່ຈະເວົ້າອອກມາ ເພາະວ່າມາປົວເຮົາເອງເນາະ ເອົາຊີວິດເຮົາເອງຂຶ້ນມານີ້ ແນວໃດກະເຮົາກັບຜົວນີ້ ເຮົາຕ້ອງສູ້ ເຮົາຕ້ອງສູ້ເພື່ອຫຍັງ ພີ່ນ້ອງເນາະ ເພື່ອລູກຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຕອນນີ້ຜູ້ໃຫຍ່ເພິ່ນໃຫ້ຊີວິດໃໝ່ຂຶ້ນມາແລ້ວ ເພິ່ນໃຫ້ເຈົ້າຟື້ນຟູຂຶ້ນມາແລ້ວ ເຈົ້າແຂງແຮງແລ້ວ ເຈົ້າຍັງມາເລົ່າເລື່ອງໜີ້ ໜີ້ຫຍັງ ໜີ້ຄ່າຫືດຄ່າຢາ ຄ່ານັ້ນຄ່ານີ້ ຄ່າເປັດຄ່າໄກ່ ໂດຍທີ່ວ່າມັນບໍ່ງາມຫັ້ນນະ ພີ່ນ້ອງເນາະ ແຕ່ວ່າເຮົາເອົາຄລິບແລກ ຄລິບທີ່ວ່າລາວເຂົ້າໄປຊ່ວຍຊຸມເຮົາຢູ່ໂຮງໝໍຫັ້ນ ອັນນີ້ນະ ມາໃຫ້ເບິ່ງເນາະ ມາໃຫ້ເບິ່ງ ແລ້ວກະທາງເພິ່ນກະໄດ້ໃຫ້ຄ່ານ້ຳມັນຊຸມເຮົາຢູ່ຄົນລະ 200,000 ເນາະ ອັນເງິນໃນຈຳນວນທີ່ເພິ່ນໄດ້ມອບໝາຍໃຫ້ບ່າວລາວ ອັນໄປຊ່ວຍຊຸມເຮົາມື້ນັ້ນ ເພິ່ນໃຫ້ເງິນທີມງານນີ້ຄົນລະ 200,000 ເນາະ ພີ່ນ້ອງເນາະ ປັນກັນ ແລ້ວກະເລື່ອງນີ້ເລື່ອງຫຍັງ ບ່າວລາວກະເຄຍຈົບເລີຍມື້ນັ້ນ ເຄຍຈົບໃນມື້ນັ້ນເລີຍ ແລ້ວກະບັດມາຮອດເຮືອນຮອດຊານ ເຈົ້າແຂງແຮງແຂງຫຍັງແລ້ວ ເຈົ້າບໍ່ຄິດເນາະ ເຈົ້າບໍ່ຄິດ ຖ້າວ່າເງິນສ່ຳນີ້ເນາະ ເງິນສ່ຳລ້ານໜຶ່ງນີ້ ຫຼືວ່າລ້ານເອັດເນາະ ເງິນລ້ານເອັດນີ້ ຄຳວ່າເຮົາແຂງແຮງແລ້ວ ເຮົາຕ້ອງສູ້ ຫຼືວ່າໄປຕັດອ້ອຍຕັດຫຍັງກະຢ່າ ຕ້ອງໃຊ້ໜີ້ໂຕນັ້ນນະ ຄຳວ່າສົມມຸດວ່າເນາະ ໃນຄວາມຄິດຂອງເຮົາ ເຮົາບໍ່ຈຳເປັນຕ້ອງຖາມວ່າໄປຫັກເອົາເງິນພໍ່ເງິນແມ່ ຫຼືວ່ານູ່ນນັ້ນນີ້ ມາຈ່າຍໜີ້ໂຕເອງ ມາໄວ້ນຳໂຕເອງ ເພື່ອເວົ້າວ່າໜີ້ວ່າຫຍັງໂຕນີ້ນະ ມັນບໍ່ຖືກ ພີ່ນ້ອງເອີຍເນາະ ມັນບໍ່ຖືກ ແລ້ວກະມັນກາຍເປັນວ່າເຮົານີ້ເປັນເດັກນ້ອຍຂີ້ຕົວະ ເປັນເດັກນ້ອຍຕໍແຫຼເນາະ ພີ່ນ້ອງເນາະ ເວົ້າບໍ່ຕົງເນາະ. ຖ້າເຮົາຖາມຈິງໆ ແລະ ຖ້າເຮົາຖາມແທ້ໆ ແລະ ລາວເວົ້າບໍ່ໄດ້ ມີແຕ່ອ້ຳໆອຶ້ງໆ ແລ້ວກະສັ່ນໆເຊັນໆເນາະ ມີອາການສັ່ນໆ ມີອາການແບບເກັງໆເນາະ ເຮົາເວົ້າ ແລະ ມື້ນັ້ນ ຢ່າງເຊັ່ນ ຄືບ່າວຈິດລາວມອບເງິນໃຫ້ເນາະ ວ່າມອບຢູ່ຫັ້ນ ມອບຢູ່ຫັ້ນ ແລ້ວກະວ່າເງິນຕົກເນາະ ມື້ທຳອິດບ່າວວຽງເອົາມາຖາມ ມອບຢູ່ຫັ້ນ ແລ້ວກະເງິນຕົກກ່ອນຊິຂຶ້ນລົດ ວ່າເງິນຕົກກ່ອນຊິຂຶ້ນລົດ ແລ້ວເຮົາຈັບມາໃສ່ມືເຮົາເລີຍ ແລ້ວເຮົາ ບໍ່ຈັກວ່າມັນເທົ່າໃດວ່າເນາະ. ບັດນີ້ເຮົາເລີຍເອົາມາໃຫ້ພໍ່ 900,000 ເນາະ ເລີຍມາໃຫ້ພໍ່ 900,000 ມັນບໍ່ຮອດລ້ານບາດນີ້ ມັນບໍ່ຮອດລ້ານ ແລ້ວກໍເລີຍ ບັດນີ້ບ່າວຈິດລາວເອົາຫຼັກຖານອອກມາໃຫ້ເບິ່ງເນາະ ເອົາຫຼັກຖານອອກມາໃຫ້ເບິ່ງ ບັດລາວຖ່າຍຄລິບເອົາເງິນໃຫ້ຢູ່ເທິງລົດເນາະ ກໍວ່າໂຕນີ້ມອບໄວ້ໃຫ້ພໍ່ເດີ ເຈົ້າເກັບໄວ້ ແລ້ວກະມີແຕ່ວ່າລາວກໍໂດຍ ກະເວົ້າຈະແຈ້ງ ແລ້ວກະເພິ່ນເອົາເງິນມາຢູ່ເຮືອນ ມາເປັນມື້ ຍັງບໍ່ຮອດມື້ຊ້ຳພີ່ນ້ອງ ເພິ່ນເອົາເງິນໃຫ້ພໍ່ເພິ່ນ ຫຼັງຈາກທີ່ພໍ່ມາແຕ່ຫວ່າງຂຶ້ນອ້ອຍເນາະ ພີ່ນ້ອງເນາະ ມາລາວກໍໂທໃຫ້ລົງໄປເອົາ ແລ້ວກໍເອົາເງິນໃຫ້ພໍ່ 900,000 ເນາະ ແລ້ວກໍບໍ່ໄດ້ເວົ້າອີກວ່າຫັກຄ່າໜີ້ຄ່າຫຍັງຈັ່ງຊັ້ນຈັ່ງຊີ້ເນາະ ໃນຕອນທີ່ຊຸມເຮົາເອົາຂຶ້ນມານັ່ງໃສ່ໜ້າກັນ ແຕ່ກໍບໍ່ໄດ້ເວົ້າເນາະ ບໍ່ໄດ້ເວົ້າຄ່າຫັກຄ່າໜີ້ຄ່າຫຍັງ ມີແຕ່ເວົ້າວ່າເກັບໄວ້ໃຫ້ພໍ່ຊື່ ພໍມີຄົນເຂົ້າມາຖາມເນາະ ທັງບ່າວໂອເຂົ້າໄປ ແລ້ວກໍເວົ້າວ່າຫັກຄ່າໜີ້ພໍ່ນູ້ນນັ້ນນີ້ ແລ້ວກໍໜີ້ພໍ່ຢືມໃຊ້ມາໃສ່ເລືອດໃສ່ຫຍັງ ເຮົາຊິຫັກໄວ້ ລາວກໍເວົ້າໄປແບບນີ້ເນາະ ແລ້ວກະພໍທີມງານອັນຜູ້ຍິງເຂົ້າໄປອີກເນາະ ແລ້ວກະລາວກໍເວົ້າເລົ່າໄປວ່າເງິນພໍ່ຢືມມາໃຊ້ໜີ້ໃຊ້ຫຍັງ ໃສ່ເລືອດໃສ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ມັນກໍເປັນແບບນີ້ ມັນເລີຍເຮັດໃຫ້ FC ນີ້ເພິ່ນບໍ່ມັກເນາະພີ່ນ້ອງ ເພິ່ນບໍ່ມັກ ແລະເພິ່ນກໍບໍ່ນັ້ນ ມັນເປັນເຮົາເປັນເດັກນ້ອຍຂີ້ຕົວະ ຕໍແຫຼເນາະ ພີ່ນ້ອງເນາະ. ຖ້າວ່າມັນບໍ່ຖືກບໍ່ຄວນ ຖ້າວ່າມັນບໍ່ຖືກບໍ່ຕ້ອງເນາະ ທີ່ວ່າບ່າວວຽງໃຫ້ເບິ່ງ ໃຫ້ເລົ່າໃຫ້ຟັງນີ້ ກໍຕ້ອງກາບຂໍໂທດຂໍອະໄພແມ່ໆ FC ພີ່ນ້ອງເອີຍເນາະ ທີ່ວ່າບ່າວວຽງເຮັດຄລິບອອກມານີ້ ກໍເຮັດເພື່ອຄວາມຍຸຕິທຳທັງສອງກ້ຳສອງຝ່າຍ ແບບບໍ່ຢາກໃຫ້ມັນຜິດຖຽງກັນເນາະ ພີ່ນ້ອງເນາະ ບໍ່ຢາກໃຫ້ຜິດດຽວກັນ ຄຳວ່າຖ່າຍຄລິບໄປດີໆເນາະ ພີ່ນ້ອງເນາະ ຖ່າຍຄລິບໄປດີໆ ມັນບໍ່ມີບັນຫາເລື່ອງເງິນເລື່ອງຫຍັງເນາະ ພີ່ນ້ອງເນາະ ມັນກໍມີຜູ້ຊົດຊ່ວຍເຂົ້າມາ ໃນເມື່ອເຮົາຮູ້ໂຕເຮົາຢູ່ແລ້ວວ່າເຮົາຫາເງິນບໍ່ເປັນ ຫາເງິນບໍ່ໄດ້ເນາະ ເຮົາກະ ຜູ້ໃຫຍ່ເພິ່ນກໍເບິ່ງຢູ່ ເພິ່ນກໍຊົດຊ່ວຍເຂົ້າມາເນາະ ຊື້ເຂົ້າຊື້ນ້ຳ ຊື້ນົມຊື້ຈູໄດ້ຕໍ່ໄປພີ່ນ້ອງເອີຍເນາະ ກໍຄິດວ່າເນາະ ພີ່ນ້ອງເນາະ ຄິດວ່າເພິ່ນຈະຊື້ເຄື່ອງໃຊ້ຂອງສອຍໃຫ້ເດັກນ້ອຍແຫຼະພີ່ນ້ອງ ຕໍ່ໄປໃນອະນາຄົດ ຖ້າວ່າມັນຊິບໍ່ມີບັນຫາກັນເນາະ ກໍເລີຍຢາກໃຫ້ປັບຄວາມເຂົ້າໃຈ ແບບວ່າບໍ່ຢາກໃຫ້ໃສ່ຮ້າຍຜູ້ນັ້ນຜູ້ນີ້ເນາະ ພີ່ນ້ອງເນາະ ກໍຕ້ອງໃຫ້ເຂົ້າໃຈເນາະ ພີ່ນ້ອງເນາະ ຖ້າວ່າວຽງເວົ້າຜິດພາດ ຕ້ອງກາບຂໍໂທດຂໍອະໄພ FC ພີ່ນ້ອງເອີຍ ຄລິບນີ້ກໍຊິລາໄປກ່ອນເນາະ ພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.